ນີ້ຄືພິທີແຫ່ພະບາງ ເພື່ອໄປຄາບໄຫວ້ ແລະ ຫົດສົງຢູ່ທີ່ວັດໃໝ່ນັ້ນເອງ. ໄປເບິ່ງໄປຊົມຄລິບນີ້ນຳກັນເລີຍພີ່ນ້ອງ. ສະບາຍດີຕອນເຊົ້າທ່ານຜູ້ຊົມ. ນີ້ຄືບັນຍາກາດຕອນເຊົ້າຂອງວັນທີ 17 ເມສາ ປີ 2025 ທີ່ໃຈກາງເມືອງຫຼວງພະບາງ ກະຄືຢູ່ຕໍ່ໜ້າຫໍພະບາງ ຫຼືວ່າຂອບເຂດຫໍພິພິທະພັນແຫ່ງຊາດຫຼວງພະບາງນັ້ນເອງ ຫຼືວ່າພະລາຊະວັງເກົ່າພີ່ນ້ອງ. ຕອນນີ້ຖືວ່າປະຊາຊົນຊາວລາວ ໂດຍສະເພາະກະຊາວຫຼວງພະບາງ ໄດ້ມາເຕົ້າໂຮມກັນຢ່າງໜາແໜ້ນເລີຍພີ່ນ້ອງ ຢູ່ສະຖານທີ່ແຫ່ງນີ້. ໂດຍສະເພາະຊ່ວງບຸນປີໃໝ່ແບບນີ້ຂອງທຸກໆປີ ກະຄືຊາວຫຼວງພະບາງຈະໄດ້ພ້ອມກັນມາອາລາທະນາອັນເຊີນແຫ່ແຫນພະບາງອອກຈາກບ່ອນສະຖິດໃນພະລາຊະວັງ ຫຼືວ່າຫໍພະບາງແຫ່ງນີ້ ເພື່ອໄປທຳການຫົດສົງ ແລະ ສັກກາລະບູຊານົບໄຫວ້ຕາມຮີດຄອງປະເພນີທີ່ປະຕິບັດກັນມາເປັນເວລາ 3 ວັນ 3 ຄືນ ແລ້ວຈຶ່ງອັນເຊີນກັບຄືນໄປສະຖິດໄວ້ບ່ອນເກົ່າ ກະຄືຫໍພະບາງແຫ່ງນີ້. ຕອນນີ້ພະບາງກຳລັງອອກຈາກຫໍມາພີ່ນ້ອງ, ຫຼັງຈາກນັ້ນກໍຈະເອົາຂຶ້ນໄປທີ່ວໍ ກ່ອນຈະມີພິທີແຫ່ອອກຈາກສະຖານທີ່ແຫ່ງນີ້ໄປທີ່ວັດໃໝ່. ການສະເຫຼີມສະຫຼອງບຸນປີໃໝ່ເລີ່ມແຕ່ວັນທີ 13 14 ແລ້ວກະ 15 16 ມື້ວານນີ້, ມື້ນີ້ເປັນມື້ວັນທີ 17 ແບບນີ້ທຸກໆປີເລີຍພີ່ນ້ອງ. ຫຼັງຈາກສະເຫຼີມສະຫຼອງບຸນປີໃໝ່ກໍຈະມີການອັນເຊີນພະບາງອອກມາເພື່ອຫົດສົງ ແລ້ວກະຄາບໄຫວ້ສັກກາລະບູຊາຕາມຮີດຄອງແບບນີ້ແຫຼະ. ກະຖືວ່າເປັນປະເພນີທີ່ປະຕິບັດກັນມາຕັ້ງແຕ່ຫຼາຍຮ້ອຍປີລະພີ່ນ້ອງ. ຕອນນີ້ເຮົາກະສືບຕໍ່ປະຕິບັດຕາມຮີດຄອງປະເພນີ. ກະອັນນີ້ຖືວ່າເປັນໂອກາດດຽວທີ່ເຮົາສາມາດຖ່າຍຮູບຖ່າຍວິດີໂອພະບາງພີ່ນ້ອງ. ເພາະວ່າຕອນພະບາງຢູ່ໃນຫໍ ຈະບໍ່ອະນຸຍາດໃຫ້ຖ່າຍຮູບຖ່າຍວິດີໂອ ຫຼືເຂົ້າໄປທາງໃນຂອງຫໍເລີຍ. ກະຖືວ່າເປັນໂອກາດດຽວ, ປີໜຶ່ງມີຄັ້ງດຽວພີ່ນ້ອງ, ເປັນເວລາ 3 ວັນ 3 ຄືນ. ຖ້າທ່ານໃດຍັງບໍ່ທັນເຄີຍເຫັນພະບາງ ຫຼືວ່າມາຫົດສົງຄາບໄຫວ້ສັກກາລະບູຊາພະບາງ ກະມາໄດ້ເນາະພີ່ນ້ອງ, ຍັງທັນຢູ່. ຕອນນີ້ພະບາງຂຶ້ນວໍເປັນທີ່ຮຽບຮ້ອຍພີ່ນ້ອງ, ກຽມຈະແຫ່ໄປທີ່ວັດໃໝ່, ເຊິ່ງວັດໃໝ່ກະຢູ່ບໍ່ໄກຈາກສະຖານທີ່ແຫ່ງນີ້. ພິທີແຫ່ໄດ້ເລີ່ມແລ້ວພີ່ນ້ອງ, ຕອນນີ້ກຳລັງແຫ່ອອກຈາກພະລາຊະວັງເກົ່າ ຫຼືວ່າຫໍພິພິທະພັນ ກະຫຼືວ່າຫໍພະບາງນັ້ນເອງ ເພື່ອມຸ່ງໜ້າໄປສູ່ວັດໃໝ່. ກະຈະມີດົນຕີພື້ນເມືອງ, ບໍ່ວ່າຈະເປັນກອງ ເປັນຄ້ອງ ເປັນໂມ່ງ ເປັນແຄນ ແລະ ຍັງມີການເປົ່າຫອຍສັງ. ແຫ່ອອກມາແລ້ວທ່ານຜູ້ຊົມ, ປະຊາຊົນຊາວຫຼວງພະບາງ ຫຼືວ່າປະຊາຊົນລາວນີ້ ກະມາຮ່ວມຂະບວນແຫ່ພະບາງນີ້ຢ່າງໜາແໜ້ນເລີຍ. ເຕັມພີ່ນ້ອງ ຢູ່ເສັ້ນໃຈກາງເມືອງຫຼວງພະບາງ ຫຼືວ່າຕໍ່ໜ້າຫໍພິພິທະພັນແຫ່ງຊາດຫຼວງພະບາງ ຫຼືວ່າໜ້າພະລາຊະວັງເກົ່າຫໍພະບາງນັ້ນເອງ. ພະບາງເປັນພະພຸດທະຮູບທີ່ສວຍງາມຫຼາຍ. ກະຖືວ່າເປັນພະພຸດທະຮູບອົງສັກສິດອົງໜຶ່ງ ຫຼືວ່າເປັນປູຊະນີຍະວັດຖຸເກົ່າແກ່ ແລະ ເປັນຂອງຄ້ຳຄູນຄູ່ບ້ານຄູ່ເມືອງລາວມາຫຼາຍຮ້ອຍປີພີ່ນ້ອງ. ຕາມປະຫວັດແລ້ວ ກ່ອນທີ່ເພິ່ນຈະຫຼໍ່ພະພຸດທະຮູບອົງນີ້ ເພິ່ນໄດ້ພາກັນເອົາໂລຫະທາດຄຳ, ເງິນ ແລະ ທອງມາປະສົມຫຼອມເຂົ້າກັນ ເພື່ອມາເປັນພະບາງອົງນີ້ນັ້ນເອງ. ຂະບວນແຫ່ກໍຈະມີພະເຖລະ, ພະສົງສາມະເນນ, ຄູບາອາຈານ ແລ້ວກະມີຊາວພຸດທັງຫຼາຍເຂົ້າຮ່ວມຢ່າງຫຼວງຫຼາຍເລີຍ. ພິທີແຫ່ນີ້ກະບໍ່ໄດ້ໄກ, ກະຄືອຸ່ນໃຈເວົ້າ, ວັດໃໝ່ກະຢູ່ໃກ້ໆ, ພີ່ນ້ອງຈະເຫັນຢູ່ທາງໜ້າ. ແຫ່ອອກຈາກຫໍພະບາງມາໜ້ອຍດຽວກະຮອດແລ້ວພີ່ນ້ອງເອີຍ, ໜ້ອຍດຽວກະຮອດລະ. ເປັນພິທີແຫ່ທີ່ສັ້ນ ເພ າະວ່າວັດໃໝ່ກໍຈະຕັ້ງຢູ່ຕິດໆກັບເຂດພະລາຊະວັງເກົ່າ ຫຼືວ່າຫໍພິພິທະພັນແຫ່ງຊາດຫຼວງພະບາງປັດຈຸບັນນັ້ນເອງ. ຫຼັງຈາກໄປຮອດວັດໃໝ່ແລ້ວ ເພິ່ນກໍຈະມີພິທີການໄຫວ້ພະ ແລ້ວກໍມີການເທດຕ່າງໆ ກ່ອນຈະມີການຫົດສົງພະບາງ. ການເຂົ້າຮ່ວມພິທີແຫ່ພະບາງ ເຮົາຕ້ອງໄດ້ນຸ່ງເຄື່ອງສຸພາບຮຽບຮ້ອຍ, ໂດຍສະເພາະຜູ້ຍິງຕ້ອງໄດ້ນຸ່ງສິ້ນຄຸມບ່າຄຸມໄຫຼ່, ຜູ້ຊາຍກໍເຊັ່ນດຽວກັນ ຕ້ອງໄດ້ນຸ່ງໂສ້ງຂາຍາວ, ໃສ່ຜ້າບ່ຽງຕາມປະເພນີຂອງລາວເລີຍ. ແຕ່ວ່າຕອນນີ້ຄົນແໜ້ນເລີຍພີ່ນ້ອງ, ຫຼາຍໆຄົນມາຮ່ວມພິທີແຫ່. ທຸກໆຄົນກໍຈະມີຂັນດອກໄມ້ເພື່ອໄປບູຊາພະບາງນັ້ນເອງ. ສວຍງາມເລີຍພີ່ນ້ອງເອີຍ. ນີ້ຖືວ່າເປັນປະເພນີວັດທະນະທຳທີ່ເປັນເອກະລັກ ແລະ ສວຍງາມຂອງລາວເຮົາ. ຫຼັງຈາກມີການສະເຫຼີມສະຫຼອງບຸນປີໃໝ່ມາເປັນເວລາ 2-3 ວັນ, ຫຼາຍຄົນກະມ່ວນມັນເມົາພີ່ນ້ອງເອີຍ. ຫຼັງຈາກນັ້ນ ເຮົາກໍຕ້ອງໄດ້ມາເຮັດບຸນບາດນີ້ພີ່ນ້ອງ. ຢູ່ວັດວາອາຮາມຕ່າງໆ ກໍຈະມີການເອົາພະພຸດທະຮູບລົງມາຫົດສົງຕາມຮີດຄອງປະເພນີ ເຊັ່ນດຽວກັບພະບາງນີ້ເລີຍ. ແຕ່ວ່າມີຫຼາຍວັດເພິ່ນກໍເອົາພະພຸດທະຮູບລົງໃນໄລຍະຊ່ວງປີໃໝ່ເລີຍ, ແຕ່ວ່າກໍຫຼາຍວັດເອົາລົງຫຼັງຈາກແລ້ວ ຫຼືວ່າສຳເລັດສະເຫຼີມສະຫຼອງບຸນປີໃໝ່ ກໍຄືເລີ່ມມື້ນີ້ໄປເລີຍພີ່ນ້ອງ, ວັນທີ 17. ສະນັ້ນ ຫຼັງຈາກນັ້ນຊາວລາວ ຫຼືວ່າຊາວພຸດເຮົາທັງຫຼາຍກໍຈະໄດ້ໄປວັດໄປວາ ເພື່ອໄປຂໍຂະມາລາໂທດ ຫຼືວ່າໄປສັກກາລະບູຊາຂາບໄຫວ້ພະພຸດທະຮູບຢູ່ວັດວາອາຮາມຕ່າງໆ. ປາໂທ້ ພີ່ນ້ອງ, ກະຖືວ່າເປັນພິທີແຫ່ທີ່ວ່າໃຫຍ່ພໍສົມຄວນ, ເພາະວ່າປະຊາຊົນເຂົ້າມາຮ່ວມຂະບວນແຫ່ ຫຼືວ່າພິທີແຫ່ນີ້ຫຼາຍພໍສົມຄວນ. ປານນີ້ຍັງບໍ່ສຸດພີ່ນ້ອງ, ຫຼາຍໆ. ສ່ວນຜູ້ຍິງທຸກຄົນກໍຈະນຸ່ງສິ້ນແບບນີ້ ແລະ ມີຜູ້ຊາຍບາງຄົນບາງທ່ານກໍຈະນຸ່ງ ຈະເອີ້ນວ່າຈັ່ງໃດ ຜ້າຕ່ຽວບໍ ຫຼືວ່າສະຫຼົງ, ກໍຖືວ່າເປັນຊຸດບູຮານຂອງລາວນັ້ນເອງ. ສວຍງາມພີ່ນ້ອງ, ສວຍງາມ. ຕອນນີ້ຂະບວນແຫ່ ຫຼືວ່າພິທີແຫ່ມາຮອດໜ້າວັດໃໝ່ເປັນທີ່ຮຽບຮ້ອຍ. ຫຼັງຈາກນັ້ນເພິ່ນກໍຈະເອົາພະບາງລົງໄປສະຖານທີ່ຫົດສົງ ກ່ອນຈະມີການໄຫວ້ພະ ເທດສະໜາຕ່າງໆ ກ່ອນຈະມີການຫົດສົງນັ້ນເອງ. ປາດ ເຕັມເລີຍພີ່ນ້ອງ, ຖືວ່າສ່ຳກັບບຸນໃຫຍ່ອີກບຸນໜຶ່ງ. ເນື່ອງຈາກວ່າປະຊາຊົນເຂົ້າມາຮ່ວມພິທີແຫ່ພະບາງຢ່າງຫຼວງຫຼາຍ ແລະກະໜາແໜ້ນພີ່ນ້ອງ, ສະນັ້ນຢູ່ໃນສະຖານທີ່ວັດໃໝ່ຖືວ່າເຕັມ, ບໍ່ມີທີ່ນັ່ງພໍພີ່ນ້ອງ, ສະນັ້ນຫຼາຍຄົນກໍຕ້ອງໄດ້ຊອກບ່ອນນັ່ງເພື່ອລໍຖ້າພິທີສຳເລັດກ່ອນຈະຫົດສົງ. ບາງຄົນກໍເຂົ້າມາກ່ອນກໍໄດ້ນັ່ງ ເພື່ອລໍຖ້າພີ່ນ້ອງ, ເພາະວ່າຕອນນີ້ກຳລັງທຳພິທີ ຫຼືວ່າເຮັດພິທີເທດສະໜາ ຫຼືວ່າໄຫວ້ພະ. ຫຼັງຈາກນັ້ນເຮົາກໍຈະມີການຫົດສົງ, ແຕ່ກໍຕ້ອງໄດ້ຫົດໄປຕາມລຳດັບກ່ອນພີ່ນ້ອງ. ປົກກະຕິແລ້ວກໍຈະເປັນປູ່ເຍີຍ່າເຍີເປັນຜູ້ຫົດສົງກ່ອນທຸກໆຄົນ. ຫຼັງຈາກນັ້ນກໍຈະມີພະເຖລະເປັນຜູ້ຫົດສົງຕໍ່ໄປ. ດຽວອຸ່ນໃຈຈະພາໄປເບິ່ງທາງໜ້າພຸ້ນ ເພື່ອຈະໄປເບິ່ງພິທີ ແລ້ວກໍມີປູ່ເຍີຍ່າເຍີໄຫວ້ພະຢູ່ທາງໜ້າພຸ້ນພີ່ນ້ອງ. ຖືວ່າຄົນເຕັມເລີຍ. ຕະຫຼອດທັງ 3 ວັນ 3 ຄືນນີ້ ກໍຈະມີຊາວພຸດເຂົ້າມາຫົດສົງພະບາງນີ້ຢ່າງໜາແໜ້ນເລີຍແຫຼະ. ຈຸດນີ້ກໍເຕັມເລີຍພີ່ນ້ອງ, ຖືວ່າເຕັມອັດແໜ້ນກັນເລີຍເນາະ. ການມາເຂົ້າຮ່ວມພິທີດັ່ງກ່າວ ແນ່ນອນຕ້ອງມີນາງສັງຂານ ນາງສັງຂານກໍຖືວ່າເປັນລູກສາວຂອງພະຍາກະບິນລະພົມນັ້ນເອງ ແລ້ວກໍແນ່ນອນຕ້ອງມີປູ່ເຍີຍ່າເຍີ. ຫຼັງຈາກພະສົງສາມະເນນຈັດສະຖານທີ່ຮຽບຮ້ອຍ ປູ່ເຍີຍ່າເຍີກໍຈະເຂົ້າມາ ເພາະວ່າຕອນນີ້ອຸ່ນໃຈມາຢູ່ທາງໜ້າເປັນທີ່ຮຽບຮ້ອຍ ທີ່ວ່າເຫັນຢູ່ທາງໜ້າກໍຄືພະບາງນັ້ນເອງ ສວຍງາມເລີຍພີ່ນ້ອງ. ຕອນນີ້ປູ່ເຍີຍ່າເຍີເຂົ້າຮ່ວມພິທີເປັນທີ່ຮຽບຮ້ອຍພີ່ນ້ອງເອີຍ. ກະມີປູ່ເຍີຍ່າເຍີ ແລ້ວກະສິງແກ້ວສິງຄຳ ເຂົ້າຮ່ວມພິທີໄຫວ້ພະບາງ ກ່ອນຈະມີການຫົດສົງນັ້ນເອງ. ຕອນນີ້ພິທີໄຫວ້ພະບາງຖືວ່າສຳເລັດຮຽບຮ້ອຍ. ຕໍ່ໄປກໍຄືການຫົດສົງ ແຕ່ຕ້ອງແມ່ນປູ່ເຍີຍ່າເຍີເປັນຄົນຫົດສົງຄົນທຳອິດເລີຍພີ່ນ້ອງ. ສຳລັບພິທີການຫົດສົງນ້ຳພະບາງນະ ລຳດັບທີໜຶ່ງກໍຈະເປັນປູ່ເຍີຍ່າເຍີ ຈະໄດ້ຫົດສົງກ່ອນ. ລຳດັບທີສອງຈະເປັນພະເຖລະຈຳນວນເກົ້າອົງ. ລຳດັບທີຫ້າຈະເປັນນາງສັງຂານເຈັດນ້ອງ. ລຳດັບທີຫົກຈະເປັນນັກທຸລະກິດພໍ່ຄ້າຊາວຂາຍ. ລຳດັບທີເຈັດຈະເປັນອອກຕົນຍາດໂຍມເນາະ ທີ່ເດີນທາງມາສັກກາລະບູຊາ ທັງໄຫວ້ຫົດສົງທຸກພາລະກິດໄດ້ຂຶ້ນຫົດສົງອົງພະບາງເນາະ. ສະນັ້ນ ທາງເຈົ້າໜ້າທີ່ພະຍາຍາມກຳກັບການຂຶ້ນລົງ. ຕອນນີ້ປູ່ເຍີຍ່າເຍີກະພ້ອມແລ້ວທີ່ຈະຂຶ້ນໄປຫົດສົງພະບາງນັ້ນເອງ. ຖືວ່າການຫົດສົງພະບາງກຳລັງຈະເລີ່ມແລ້ວພີ່ນ້ອງ. ຫຼັງຈາກນັ້ນກະຈະເປັນໄປຕາມລຳດັບ ຫຼັງຈາກປູ່ເຍີຍ່າເຍີ ແລ້ວກະພະເຖລະຈຳນວນເກົ້າອົງ ແລ້ວກະລຳດັບຕໍ່ໆໄປ ກ່ອນຈະໃຫ້ພໍ່ແມ່ປະຊາຊົນຊາວພຸດທັງຫຼາຍໄດ້ມາຫົດສົງກັນຕະຫຼອດທັງ 3 ວັນ 3 ຄືນນັ້ນເອງພີ່ນ້ອງ. ອັນນີ້ກະເປັນພິທີທີ່ວ່າເກົ່າແກ່ ແລ້ວກະບໍ່ເໝືອນໃຜ ບໍ່ມີໃຜເໝືອນພີ່ນ້ອງ ທີ່ວ່າຊາວພຸດລາວເຮົາ ຫຼືວ່າໂດຍສະເພາະຊາວຫຼວງພະບາງທີ່ປະຕິບັດສືບທອດກັນມາຕັ້ງແຕ່ບູຮານນະການຫຼາຍຮ້ອຍປີພີ່ນ້ອງເອີຍ. ແລ້ວນາງສັງຂານກະເລີ່ມໄປລໍຖ້າເອົາດອກໄມ້ເພື່ອໄປໄຫວ້ພະ ກ່ອນຈະຂຶ້ນຫົດສົງເຊັ່ນກັນ. ຢູ່ຫຼວງພະບາງຈະມີພະທີ່ວ່າເປັນພະຄູ່ບ້ານຄູ່ເມືອງຂອງຊາວລາວເຮົາ ໂດຍສະເພາະຫຼວງພະບາງ ກະຄືມີພະບາງ ແລ້ວກະພະມານ. ພະບາງນີ້ຈະເອົາລົງຫົດສົງ 3 ວັນ 3 ຄືນ ແລ້ວພະມານຈະເອົາລົງເພື່ອຫົດສົງເປັນເວລາ 7 ວັນນັ້ນເອງ. ຕອນນີ້ພະເຖລະເກົ້າອົງກະເລີ່ມຫົດສົງແລ້ວພີ່ນ້ອງ ໄປຕາມລຳດັບ ໄປຕາມຂັ້ນຕອນເນາະ. ເນື່ອງຈາກວ່າການຫົດສົງພະບາງເປັນໄລຍະສັ້ນພຽງແຕ່ 3 ວັນ ສະນັ້ນຄົນຈະມາແໜ້ນເລີຍພີ່ນ້ອງ ເພາະວ່າທຸກໆປີກໍຈະບໍ່ມີແຕ່ຊາວຫຼວງພະບາງເຂົ້າມາຫົດສົງ ກໍຈະມີຊາວລາວທົ່ວປະເທດ ຫຼືວ່ານັກທ່ອງທ່ຽວຕ່າງປະເທດກໍມີເຊັ່ນກັນ. ຫຼັງຈາກປູ່ເຍີຍ່າເຍີຫົດສົງເປັນທີ່ຮຽບຮ້ອຍ ແລ້ວກະເລີ່ມຈະມີການເຕັ້ນ ການຟ້ອນມ່ວນຊື່ນເພື່ອຖວາຍພະບາງນັ້ນເອງ. ຕອນນີ້ເຫັນວ່າສິງແກ້ວສິງຄຳເລີ່ມແລ້ວພີ່ນ້ອງ ເລີ່ມຊິມ່ວນຊື່ນລະ. ລຸກແລ້ວເນາະ ລຸກຂຶ້ນແລ້ວ. ບາດນີ້ຈັກໜ້ອຍປູ່ເຍີຍ່າເຍີກໍຊິລຸກຟ້ອນເຕັ້ນມ່ວນຊື່ນເພື່ອຖວາຍພະບາງນັ້ນເອງ. ກຳລັງມ່ວນຊື່ນກັນພີ່ນ້ອງ ປູ່ເຍີຍ່າເຍີ ສິງແກ້ວສິງຄຳ. ອັນນີ້ເປັນປະເພນີທີ່ວ່າເກົ່າແກ່ອັນໜຶ່ງທີ່ຢູ່ໃນໂລກ ແລະກະບໍ່ມີໃຜເໝືອນ. ແລ້ວກະບໍ່ເໝືອນໃຜອີກ ເປັນປະເພນີວັດທະນະທຳ ສືບທອດກັນມາແຕ່ຍາວນານຫຼາຍຮ້ອຍປີພີ່ນ້ອງ ເປັນປະເພນີອັນສວຍງາມເລີຍເນາະ. ຖືວ່າພິທີນີ້ໃກ້ສຳເລັດແລ້ວພີ່ນ້ອງ ຫຼັງຈາກພິທີການໄຫວ້ພະຫົດສົງສຳເລັດແລ້ວ ກໍຈະປ່ອຍໃຫ້ທຸກໆຄົນໄດ້ມາຫົດສົງພະບາງ ຫຼືວ່າກາບໄຫວ້ສັກກາລະບູຊາຂໍພອນຕະຫຼອດທັງ 3 ວັນ 3 ຄືນ. ຕອນນີ້ແມ່ນນາງສັງຂານກຳລັງຫົດສົງພີ່ນ້ອງ ທີ່ເຫັນຢູ່ກຳລັງຫົດສົງຢູ່ຕອນນີ້ເປັນນາງສັງຂານຜູ້ທີໜຶ່ງນັ້ນເອງພີ່ນ້ອງ. ນາງສັງຂານປີນີ້ຂີ່ເສືອມາເລີຍ ງາມທຸກປີ ນາງສັງຂານຫຼວງພະບາງພີ່ນ້ອງ. ແລ້ວກະໄປຕາມລຳດັບເລີຍ ຜູ້ທີໜຶ່ງ ຜູ້ທີສອງ ຜູ້ທີສາມ ທີສີ່ ທີຫ້າ ທີຫົກ ທີເຈັດ ເພາະວ່າມີເຈັດນາງສາວນັ້ນເອງ. ອັນນີ້ເປັນຜູ້ທີສອງ. ເປັນແຕ່ຜູ້ງາມໆເນາະພີ່ນ້ອງ ປີນີ້ນາງສັງຂານຫຼວງພະບາງ ກະງາມທຸກປີຫັ້ນແຫຼະພີ່ນ້ອງເອີຍ. ລູກສາວພະຍາກະບິນລະພົມ ທຸກໆຄົນທັງເຈັດຄົນ ຕ້ອງໄດ້ມາສົງນ້ຳພະບາງ ແລ້ວກະໄປສົງນ້ຳຢູ່ທີ່ຖ້ຳຕິ່ງອີກພີ່ນ້ອງ. ອັນນີ້ເປັນຜູ້ທີສີ່ ນາງສັງຂານຜູ້ທີສີ່ ແລ້ວທີ່ກຳລັງຈະຫົດຢູ່ຕອນນີ້ເປັນຜູ້ທີຫ້າ. ແລ້ວກະເປັນຜູ້ທີຫົກຂຶ້ນໄປ ຜູ້ທີເຈັດແມ່ນຜູ້ສຸດທ້າຍເລີຍພີ່ນ້ອງ. ຜູ້ທີຫົກ. ເອົາ ຂໍຄວາມຮ່ວມມືນຳທ່ານເຈົ້າໜ້າທີ່ເນາະ ເບິ່ງດ້ານໜ້າຂອງອົງພະບາງເນາະ. ແລ້ວກະຜູ້ທີເຈັດກຳລັງຫົດສົງຢູ່ເນາະ ກະຖືວ່າຄົບແລ້ວບາດນີ້ພີ່ນ້ອງ. ຫຼັງຈາກນີ້ໜ້າຈະແມ່ນປະຊາຊົນທຳມະດາທົ່ວໄປທຸກໆຄົນ ສາມາດຂຶ້ນມາຫົດສົງຫົດພະບາງໄດ້ພີ່ນ້ອງເອີຍ. ຕໍ່ຈາກນີ້ໄປ ທ່ານໃດຫາກມີເວລາກະມາຍັງທັນຢູ່ເດີພີ່ນ້ອງເດີ ເພື່ອມາສັກກາລະບູຊາຄາບໄຫວ້ພະບາງ ຂໍພອນ ເພື່ອໃຫ້ເປັນສິລິມົງຄຸນໃຫ້ແກ່ຊີວິດເນາະ. ກະຊິປະມານນີ້ພີ່ນ້ອງ ພິທີຫົດສົງພະບາງ ຫຼືວ່າແຫ່ພະບາງ ເພື່ອມາຫົດສົງຢູ່ທີ່ວັດໃໝ່ແຫ່ງນີ້ ທຸກໆປີກະຈະເກີດຂຶ້ນແບບນີ້ແຫຼະເນາະ. ໂອເຄພີ່ນ້ອງ ສຳລັບວິດີໂອນີ້ ອຸ່ນໃຈກະເຊັ່ນເກົ່າເຊັ່ນເດີມເນາະ ຂອບໃຈທຸກໆທ່ານ ໂຊກດີປີໃໝ່ທຸກຄົນ ກະຫວັງວ່າຄົງຈະເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ອຸ່ນໃຈຂໍຈົບໄວ້ພຽງສ່ຳນີ້ພີ່ນ້ອງ ເຈີກັນຄລິບຕໍ່ໄປ ສະບາຍດີ. ເພື່ອເປັນສິລິມົງຄຸນ ແກ່